ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ກັບມາອີກແລ້ວ ຫຼັງຈາກທີ່ເຮົາຫ່າງຫາຍໄປເກືອບ 2 ເດືອນບໍ່ເນາະ ເດືອນກວ່າໆນະ ຄືເນື່ອງຈາກວ່າຂ້ອຍເຈັບເນາະ ເດືອນນີ້ເນາະ ໂອ້ ສາມຄັ້ງເຈັບນະ ຕອນນີ້ກໍຍັງເຈັບຢູ່ ເຈັບກົ້ນເດ້ ກົ້ນເປັນຝີແດງໆ ຊ້ຳຫົວນີ້ ແລ້ວກໍນີ້ ມັນເປັນແຜຢູ່ນີ້ໃຫຍ່ໆ ແລ້ວກໍມັນມາເຈັບຢູ່ນີ້ນະ ເຈັບຕາມຫວ່າງຂາ ມັນເປັນໄຂ້ຂຶ້ນເນາະ ຄືມັນມີເຊື້ອຢູ່ພີ້ ເປັນແຜໃຫຍ່ໆ ແລ້ວກໍມາເຈັບແຖວນີ້ໝົດ ແລ້ວກໍໄປໃສບໍ່ໄດ້ ແລ້ວກໍເດືອນແລ້ວນີ້ກໍເປັນໄຂ້ ເປັນໄຂ້ສອງສາມຄັ້ງ ກໍເລີຍວ່າຫ່າງຫາຍໄປ ບໍ່ໄດ້ເຮັດຄລິບນີ້ແຫຼະ ຫຼາຍຄົນຖາມຫາເນາະ ແລ້ວກໍນີ້ ຂ້າລ້ຽງຫຼານຢູ່ພີ່ນ້ອງເອີຍເນາະ ນີ້ ທັກມາ ພານ້ອງຂອງຂວັນທັກທາຍລຸງໆປ້າໆ ສະບາຍດີແມ ນະ ສະບາຍດີແມ ສະບາຍດີ ເບບີ ແດດມັນແຮງໂພດ ບໍ່ ແດດແຮງ ຕາບໍ່ເບິ່ງເນາະ ນີ້ແຫຼະ ຫຼັງຈາກທີ່ມີນ້ອງຂອງຂວັນມາກະນີ້ແຫຼະ ໂອ້ຍ ພາລະຫຼາຍໆຢ່າງເພີ່ມຂຶ້ນນະ ເຮັດແບບວ່າບໍ່ສາມາດເຮັດໄດ້ແບບວ່າໃນແບບທີ່ເຮົາຄິດນະໄວ້ນະ ຫຼາຍໆຢ່າງເນາະ ພາລະເຂົ້າມາ ແຕ່ວ່າມື້ນີ້ພານ້ອງຂອງຂວັນມາທັກທາຍເດີ ລຸງໆປ້າໆນະ ແພງເອົານາງແດ່ ເບບີ ຮູ້ຍິ້ມແລ້ວເດ້ ເບບີ ຮູ້ເວົ້າແລ້ວ ຕອນນີ້ໄດ້ 2 ເດືອນກັບ 11 ວັນລະ ຕອນນີ້ໄດ້ປະມານ 3-4 ເດືອນກໍໜ້າຈະວິ່ງໄດ້ລະ ດຽວຊິພາໄປສວນເນາະ ອີກມື້ໜ້າ ຄືປົກກະຕິແຕ່ກີ້ຄົນອາຄານີ້ໄດ້ 13 ມື້ເນາະ 13 ມື້ນີ້ເຂົາເຂົ້າສວນ ເຂົາເຂົ້າພູເຂົ້າປ່າແລ້ວ ແຕ່ວ່າເຮົາບໍ່ຢາກອັນນັ້ນ ແຕ່ວ່າສັກຄູ່ວ່າຢູ່ບໍ່ໄຫວແລ້ວ ດຽວຊິພາມັນໄປເບິ່ງສວນໜ້ອຍໜຶ່ງ ໂອເຄ ຕອນນີ້ເຮົາຊິພານ້ອງຂອງຂວັນໄປເບິ່ງບ້ານເນາະ ເພາະວ່າຕອນນີ້ເລີ່ມຊິເຮັດບ້ານໃໝ່ແລ້ວ ຫຼັງຈາກທີ່ຖິ້ມໄວ້ດົນລະ ຫຼາຍເດືອນເນາະ ບໍ່ໄດ້ເຮັດຕໍ່ເນື່ອງນີ້ແຫຼະ ຕອນໃດມີງົບໜ້ອຍໜຶ່ງ ແລ້ວກໍຊື້ປູນໄດ້ ຊື້ແມ່ນຫຍັງກໍໄດ້ ແລ້ວກໍມາເຮັດນະ ບໍ່ແມ່ນນີ້ມັນຊິເຮັດພ້ອມດຽວເລີຍ ບໍ່ໄດ້ເນາະ ກໍຊິພານ້ອງຂອງຂວັນໄປເບິ່ງບ້ານໃໝ່ ເພາະວ່າຊິໄດ້ ຈັກໜ້ອຍຊິໄດ້ເອົາປູນ ຊິໄດ້ເອົາແຮ່ ຊິໄດ້ເອົາຊາຍ ແມ່ນຫຍັງມານະ ຊິໄດ້ເຮັດ ເພາະວ່າເຮົາໂຈະໄປແຕ່ຊ່ວງເດືອນໃດ ເດືອນ 9 ເນາະ ເດືອນ 8 ພຸ້ນນະ ໂອເຄ ໄປ ບັນຍາກາດຢູ່ພີ້ເລີ່ມໜາວແລ້ວ ແຕ່ວ່າກາງເວັນດຽວນີ້ກໍເລີ່ມມີແດດອອກ ສວນຜັກກາດກຳລັງຂຽວງາມຢູ່ ຊ່ວງນີ້ກໍພໍດີເປັນຊ່ວງທີ່ຕີເຂົ້າຕີນ້ຳແລ້ວ ແລ້ວກໍຊາວບ້ານກໍຈະຢູ່ບ້ານ ແຕ່ວ່າຄ່ອນຂ້າງງຽບສະຫງົບເນາະ ແມ່ນ ຮາໂລ ເບບີ ຍິ້ມໃສ່ FC ເດ້ລູກ ເບບີ ຕາໃຫຍ່ເລີຍ ແຕ່ວ່າມັນບໍ່ສູ້ແດດນະ ຕາໃຫຍ່ສຸດເດ້ນີ້ ຕາໃຫຍ່ແກ້ມບອງ ໄດ້ແມ່ມັນ ເຮີ້ຍເລີຍ ອັນນີ້ ນີ້ ຊິພານ້ອງຂອງຂວັນໄປຢຽບບ້ານໃໝ່ ບ້ານໃໝ່ກໍຊິກາຍເປັນບ້ານຮ້າງລະ ເນື່ອງຈາກວ່າເຮົາປະດົນເນາະ ໂອ້ ເລີ່ມໃໝ່ ເລີ່ມໃໝ່ ຢູ່ແຕ່ຫ້ອງແລ້ວກໍຢ້ານແດດນີ້ ປີນີ້ເນາະ ປີນີ້ປະມານ ປີໜ້າເນາະ 2024 ປະມານເດືອນເມສານີ້ ເຮົາວ່າຊິເຂົ້າມາຢູ່ແລ້ວ ເພາະວ່າເຮົາຊິເທພື້ນ ແລ້ວກໍກໍ່ແລ້ວ ໂບກແລ້ວ ແລ້ວກະຊິມາຢູ່ເລີຍ ບໍ່ຕິດເພດານ ບໍ່ຕິດກາໂລແມ່ນຫຍັງແຫຼະ ເພາະວ່າເປືອງງົບຫຼາຍ ເປືອງງົບຫຼາຍ ແລ້ວກະໄດ້ເຮັດອັນນີ້ແລ້ວເຂົ້າມາຢູ່ກ່ອນ ເຂົ້າມາຢູ່ເລີຍ. ຮ້ອນ ຮ້ອນ ແດດ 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 ລໍຖ້າໃຫ້ແບບວ່າຊິໃຫ້ມັນສົມບູນແບບເລີຍນີ້ ໂອ້ ຄົງໃຊ້ເວລາ ຄົງໃຊ້ງົບຫຼາຍນະ ກໍເລີຍວ່າເຮົາຊິກໍ່ໝົດແລ້ວກໍ ກໍ່ໝົດແລ້ວກໍຊິໂບກເນາະ ໂບກຝາ ໂບກຂ້າງໃນຂ້າງນອກ ແລ້ວກໍຊິມາຢູ່ເລີຍ. ວິວງາມ ເຂດນີ້ວິວງາມ ກໍສະຫງົບອີກ ສະຫງົບ ເພາະວ່າຕິດກັບປ່າ. ນີ້ມາພີ້ ນີ້ຈະເປັນຫ້ອງນອນລູກສາວອະນາຄົດເນາະ. ມາ ຕື່ນມາກໍຈະເຫັນບັນຍາກາດ ຊິວ ພູໄປ. ເຫັນບັນຍາກາດທ້ອງຟ້າແຈ່ມໃສ ເຫັນພູເຫັນເຂົາ ສຸດຍອດເລີຍ. Baby say hi, say hi. ນ້ຳເຫື່ອແຕກ ນ້ຳເຫື່ອແຕກ ຂີ້ຮ້ອນ. ອັນນີ້ຂີ້ຮ້ອນ ແລ້ວກໍນີ້ກໍຈະເປັນຫ້ອງນອນເຮົາ. ຄືຕອນແລກວ່າເຮົາເຮັດຫ້ອງນອນສາມຫ້ອງນອນເພື່ອອາມ່ານະ ແຕ່ວ່າອາມ່າເພິ່ນແບບວ່າຍັງເຊື່ອຖືຮີດຄອງເກົ່າຢູ່. ອັນນັ້ນຈະເປັນບ້ານຫຼັກເດ້ ບໍ່ຍອມມາ ເຮັດພິທີແມ່ນຫຍັງກໍເຮັດຢູ່ຫັ້ນເດ້ ກໍເລີຍວ່າບໍ່ຢາກຖິ້ມນະ ຊິຢູ່ເຮືອນເກົ່າຫັ້ນເນາະ ກໍເລີຍວ່າອັນນີ້ກໍເຮັດໄວ້ ເພື່ອເວລາມີແຂກມີຫຍັງມາຢາມກໍໃຫ້ເຂົານອນເນາະ ກໍເລີຍວ່າເຫຼືອຫ້ອງໜຶ່ງ. ອາມ່າເພິ່ນຊິຢູ່ເຮືອນເກົ່າ ພໍດີມາວັນນີ້ ແຕ່ວ່າເລື່ອງຢູ່ເລື່ອງກິນກໍກິນນຳກັນ ມີແຕ່ເວລານອນໄປນອນຢູ່ພຸ້ນ. ອັນນີ້ກໍເປັນປ່າໝົດ ຂ້າງຫຼັງກໍ ອັນນີ້ເປັນຫ້ອງນອນເຮົາເດີ ສີ່ຄົນສີ່ ມື້ໃດ ປ່າ ເປັນປ່າທັງນັ້ນ. ຫຼາຍຄົນຖາມວ່າບໍ່ຢ້ານງູແມ່ນຫຍັງ ບໍ່ ອາຄາບໍ່ດີເນາະ ບໍ່ດີງູເຂົ້າມາ ມັນບໍ່ເຂົ້າງ່າຍດອກ ມັນບໍ່ເຂົ້າບ້ານງ່າຍໆດອກງູນະ ແຕ່ວ່າບໍ່ເຮັດໃຫ້ມັນຕຶບເນາະ ເພາະວ່າເວລາເຮົາຊິມາຢູ່ແທ້ໆ ເຮົາກໍຊິໄດ້ຖາງກ້ຽງໆໝົດ. ຕອນນີ້ຍັງບໍ່ໄດ້ກໍ່ ກໍ່ຍັງບໍ່ແລ້ວ ເພາະວ່ານ້ອງຊາຍ ທີ່ຈິງອັນນີ້ສີມືຂອງນ້ອງຊາຍກັບນ້ອງໃພ້ເດ້ ນ້ອງຊາຍກັບນ້ອງໃພ້ໄປເຮັດວຽກ ແລ້ວກະບໍ່ມີຜູ້ເຮັດເລີຍ ເລີຍໂຈະເນາະ ແລ້ວເດືອນໜຶ່ງ ປີໃໝ່ແລ້ວເນາະ 2024 ແລ້ວກໍຊິເຮັດ ອັນນີ້ລໍແປັບໜຶ່ງ. ດຽວບັດໃຫຍ່ມານີ້ຊິບໍ່ບອກບັກສວນເນາະ ດຽວມັນຊິ ເຮົາຢາກຮູ້ວ່າມັນຊິມາເອງໄດ້ບໍ່ ມັນຊິຢູ່ບໍ່ ມັນຊິໃຫຍ່ມາຕາມບໍ່ ມັນຊິຕາມ ໂອ້ຍ baby baby ເລີ່ມໄຫ້ລະ ເລີ່ມໄຫ້ລະ ນອນຫາຕື່ນ ຢາກນອນອີກລະ. ຫວັງວ່າຕໍ່ໄປເຮົາຊິໄດ້ມາຖ່າຍຄລິບເນາະ ແບບນີ້ເລື້ອຍໆ ເພາະວ່າຖ້າວ່າສຸຂະພາບດີຂຶ້ນ ເຮົາກໍຊິຖ່າຍ ເປັນອາຊີບຂອງເຮົາຢູ່ແລ້ວນະ ເຮົາຈະບໍ່ຫາຍ ຈະບໍ່ຫາຍໄປໃສ ມີແຕ່ສາວຄູຫາຍ ສາວຄູນີ້ ໂອ້ ພາລະ ໄປເບິ່ງລູກເດ້ ໄປເບິ່ງລູກຄົນດຽວ ເຮົາກໍເຂົ້າພູເຂົ້າປ່າ ບໍ່ຄ່ອຍໄດ້ຢູ່ ມີແຕ່ກັບມາກາງຄືນນະ ກໍເລີຍວ່າຊ່ວງນີ້ຂາຍເຄື່ອງເນາະ ຂາຍຂອງ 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 ຂາຍຫຍັງເກາະ ສະໝຸນໄພ ຂາຍຢາສະໝຸນໄພປີເຊຍນະ ເປັນສະໝຸນໄພກ່ຽວກັບ ປົວລະບົບພາຍໃນຂອງຜູ້ຍິງ ປົວລະບົບພາຍໃນຂອງຜູ້ຍິງ ບໍ່ວ່າຈະເປັນລົງຂາວເບາະ ປະຈຳເດືອນບໍ່ ປະຈຳເດືອນບໍ່ປົກກະຕິເບາະ ເຈັບທ້ອງນ້ອຍ ເຈັບທ້ອງນ້ອຍ ຫຼືວ່າ ແລ້ວກໍມົດລູກອັກເສບ ມົດລູກອັກເສບ ມີລູກຍາກ ມີລູກຍາກ ພວກນີ້ນະ ພວກ ເວົ້າງ່າຍຄືປົວມົດລູກ ປົວພາຍໃນຂອງຜູ້ຍິງໂດຍສະເພາະເລີຍ ເປັນຢາສະໝຸນໄພຂອງແບຣນລາວເນາະ. ແມ່ນ ສະໝຸນໄພພື້ນເມືອງລາວ. FC ພີ່ ຝັ່ງໄທກໍອຸດໜູນໄດ້ ຜູ້ໃດມີບັນຫາກ່ຽວກັບພວກນີ້ເນາະ ເພາະວ່າເຫັນຫຼາຍຄົນກໍອຸດໜູນແລ້ວ. ແມ່ນໆ ແຕ່ວ່າລາຄາຄ່າຝາກຄ່ອນຂ້າງແພງໜ້ອຍໜຶ່ງ ແພງກວ່າຢາອີກ ແພງກວ່າຢາອີກ ກໍຕ້ອງທຳໃຈ ທຳໃຈ ເພື່ອສຸຂະພາບເນາະ. ບາງທີເຮົາກິນຢາໂຕແບບວ່າທັນສະໄໝບໍ່ດີ ບາງໄປກິນອັນນັ້ນດີຄືນີ້ ເຮົາຄິດວ່າບໍ່ມີ ບໍ່ມີເດ້ນີ້. ແມ່ນ ຢູ່ນຳກັນມາ 3 ປີ ບໍ່ມີ ເອົາອັນນີ້ກິນ ກິນຢາປີເຊຍເຂົ້າໄປນີ້ ນ້ອງຂອງຂວັນມາເລີຍ. ຜູ້ໃດມີລູກຍາກກັນມາໄດ້. ໂອເຄ ກັບບ້ານກັນໄວ້ ເບບີ ບາຍບາຍດູ ບາຍບາຍລູກ ບາຍບາຍ. ຕາປິບໆຢູ່ ບາຍບາຍປ້າ ມີແກ້ມບອງເດີ ແກ້ມບອງ ແກ້ມບຸງຫວາ ເຂົາເອີ້ນ ແກ້ມບອງ ພາສາໄທເດ້ ແກ້ມບຸມລະ ແກ້ມອີ່ຫຍັງຮູ້. ບັນຍາກາດດີຄັກ.